ເຈົ້າ ສະບາຍດີທ່ານຜູ້ຊົມ ຖືວ່າມື້ນີ້ມາຮັບມອບເຮືອນ ເຊິ່ງເປັນບໍລິສັດແກ້ວສຳພັນມາຍນິງ ເປັນຜູ້ມາຊ່ວຍ ເຊິ່ງເພິ່ນມີນ້ຳໃຈສູງສົ່ງໃນການສະຫຼະເງິນທອງ ເພື່ອມາເຮັດເຮືອນພັກຊົ່ວຄາວ ໃຫ້ປະຊາຊົນຊາວເມືອງສະໜາມໄຊ ຜູ້ທີ່ຖືກອຸທົກກະໄພນ້ຳຖ້ວມ ໃນຄັ້ງວັນທີ 23 ເດືອນ 7 2018 ນີ້ ເຊິ່ງວ່າບໍລິສັດດັ່ງກ່າວໄດ້ກໍ່ສ້າງໃຫ້ພວກເຮົາແລ້ວສຳເລັດສອງຫຼັງ ເຊິ່ງວ່າໄດ້ເລີ່ມສ້າງແຕ່ປະມານວັນທີ 8 ເດືອນ 8 ເປັນຕົ້ນມາເນາະ ເຊິ່ງຫຼັງທີໜຶ່ງໄດ້ມອບໄປມື້ກ່ອນແລ້ວ ແລະ ມື້ນີ້ມາມອບຫຼັງທີສອງ ເຊິ່ງທັງສອງຫຼັງນີ້ມີຫ້ອງນອນຢູ່ຫຼັງລະ 10 ຫ້ອງ ຖືວ່າສອງຫ້ອງ ສອງຫຼັງນີ້ມັນ 20 ຫ້ອງ. ສະນັ້ນຕາມການລາຍງານຂອງບໍລິສັດດັ່ງກ່າວ ເພິ່ນຍັງມີນ້ຳໃຈ ເພິ່ນຍັງສືບຕໍ່ກໍ່ສ້າງໃຫ້ພວກເຮົາອີກ ຢ່າງໜ້ອຍຈະໄດ້ອີກໜຶ່ງຫຼັງ ເຊິ່ງມື້ນີ້ເພິ່ນມອບແລ້ວ ເພິ່ນຊິກັບເມືອກະກຽມ ຫ້າງຫາວັດຖຸອຸປະກອນກໍ່ສ້າງ ແລະ ເພິ່ນຄາດວ່າອີກປະມານ 10 ມື້ຂ້າງໜ້າ ເພິ່ນຈະມາກໍ່ສ້າງໃຫ້ຕື່ມອີກ. ເຈົ້າ ສຳລັບຫຼັງທຳອິດທີ່ໄດ້ມອບຮັບໄປໃນມື້ກ່ອນແລ້ວ ແມ່ນປະຊາຊົນບ້ານທ່າຫີນມາຢູ່. ຫຼັງທີສອງນີ້ກໍຄິດວ່າອາດຈະແມ່ນປະຊາຊົນບ້ານທ່າຫີນຄືກັນ. ອັນນີ້ລະອຽດເຮົາໄດ້ມອບໃຫ້ຄະນະຮັບຜິດຊອບສູນພັກຊົ່ວຄາວນີ້ໄດ້ຈັດສັນປະຊາຊົນມາຢູ່ ໂດຍສະເພາະແມ່ນພວກທີ່ນອນຢູ່ຕຶກໂຮງຮຽນ ອາຄານຮຽນຫັ້ນ ແລະ ກໍແນ່ນອນວ່າພວກເຮົາຕ້ອງໄດ້ຈັດສັນເອົາຜູ້ທີ່ນອນຢູ່ຕຶກ ສຳລັບທີ່ນັກຮຽນທີ່ ມ.4 ແລະ ມ.7 ຈະຮຽນຫັ້ນ ກໍອອກມາຢູ່ນີ້ກ່ອນ ເພື່ອໃຫ້ລູກຫຼານຮຽນຊັ້ນ ມ.4 ແລະ ມ.7 ໄດ້ຮຽນທັນກັບກຳນົດເວລາ ຄືວັນທີ 1 ເດືອນ 9.